ເຈົ້າບໍ່ໄດ້ຖືດີ ສຸດທ້າຍລິງລັກ. ໄຂ່ບໍ່ອັດນີ້ ມາລິງໄປລັກ ລັກເອົາໄປ ແລ້ວລັກແລ້ວຂຶ້ນຫຼັງຄາ. ໄຂ່ແລ້ວມັນລັກຖົງນ້ອຍ ມັນໄປລັກໝົດຊຸມນັ້ນແລ້ວ. ຄັນຫາລັກຂະໜົມ ເຮົາລັກຜູ້ຍິງສອງຄົນ. ໂດດເອົາໄປກອດເອົາຜູ້ສາວນີ້ໄປ. ໂດດມາແຕ່ເທິງ ໄປກອດອັນນີ້ ນີ້ ເອົາຜູ້ງາມໆນີ້ ເສຍຫຼາຍນີ້. ຜູ້ສາວບ້ານທວດ ບ້ານທວດ ຫຼືບ້ານຫຍັງ? ບ້ານຄະ ບ້ານທວດພູມະຄະ. ໂອ້ ບ້ານທວດພູມະຄະ. ໄກບໍ່ແຕ່ນີ້ໄປພຸ້ນນະ? ປະມານຈັກຫຼັກ? ຮະ? ບໍ່ຮູ້. ເຂົ້າໄປເບິ່ງອັນລິງນ້ອຍຢູ່ຫຼັງຄາຫະ. ກໍຊິເອົາເບິດເລີຍ. ມີແຕ່ໃບ 50 ໃບແສນ ເພິ່ນໄດ້ເງິນຜູ້ສາວນະ. ເບິ່ງນະ ໂຕດອນຫະ ໂຕດອນໂຕເທິງຫະ ມັນຊິໂດດຫາຜູ້ສາວນ້ອຍຫະ ໂດດໄວໆ. ໂດດໄວໆ ເອີ ມາທ່າຢູ່ລຸ່ມເລີຍມື້ນີ້. ເສື້ອລາຍນີ້ຊື່ຫຍັງ? ເສື້ອລາຍ ຫວານ. ໂອ້ ຄົນງາມຊື່ຫວານເນາະ. ຮະ? ໄກບໍ່ບ້ານທວດ? ໄກບໍ່ບ້ານທວດ? ບໍ່ໄກ. ຫຼິ້ນຢູ່ໃສນີ້? ຫຼິ້ນຢູ່ໃສນີ້? ຄືປະແປ້ງນີ້ຫຼິ້ນຢູ່ໃສ? ຮະ? ຢູ່ຊຸຍ. ຜູ້ບ່າວຫຼາຍບໍ່ຢູ່ຫັ້ນ? ຫຼາຍບໍ່? ເອົາບໍ່ຜູ້ບ່າວນີ້? ນີ້ຜູ້ນອນນີ້. ງາມເນາະ ສາວຈຳພອນເນາະ. ເອົາ ຄືບໍ່ຊື້ຂະໜົມໃຫ້ລິງຫະ? ຄືບໍ່ຊື້? ໂທລະສັບບ້ານທວດ. ແມ່ນຫຍັງ? ໃຜເອົາເງິນບໍ່ນະ? ເອົາໄຂ່ໄປໄວ້ ໄຂ່ມາ. ໂທ້ ງາມນີ້ສາວບ້ານທວດ. ໂທ້ ຫັ້ນ ສາວເສື້ອລາຍນີ້ບໍ່ຢ້ານຫຍັງເນາະ ຄົນງາມຈັ່ງຊີ້ແຫຼະ ນີ້. ໄຂ່ບໍ່ເປັນ ແນ່ ໄຂ່ບໍ່ເປັນ. ເອົາແມ່ ຜູ້ບ່າວໄຂ່ໃຫ້ຜູ້ສາວແມ່. ອາເກີຍ ບັງເຮັດຫຍັງນໍ? ເປັນຫຍັງນະ? ເງິນຫຼາຍບໍ່? ປາໂທ້ ມີແຕ່ໃບແສນເນາະ. ລິງເຫັນເຈົ້າງາມໂພດເຫັນ ແນ່ ແນ່ ແນ່. ອ້າວ ລິງບໍ່ໄດ້ຊື້ຂະໜົມລິງ ຊື້ຂະໜົມໃຫ້ລິງໄໝ? ຊື້ຂະໜົມໃຫ້ລິງໄໝ? ເປັນຫຍັງ? ຮະ? ຢ່າເກືອຄົນຫັ້ນ ເບິ່ງລິງມາຫານີ້. ເອົາມາຫາຜູ້ສາວສອງຄົນນີ້ໄວ້ ນີ້. ມັນ ເອີ ໄຂ່ດອກໂຕໃຫຍ່ ມັນໄປຍັງແຕ່ໂຕນ້ອຍຫັ້ນ. ເດ້ໆ ທາງຫຼັງນີ້ຫາຍ ເມື່ອກີ້ນີ້ຂູດມືເຂົານີ້ ຫາຍແລ້ວ ນ້ຳໝໍນີ້. ເອີ ມັນຢາກຫາຍ ຫາຍເດ້ລະ ມັນບໍ່ ໂຕນ້ອຍ ມັນປົກໂຕນ້ອຍ ມັນບໍ່ ມັນບໍ່ກິນ ເພິ່ນກະຖິ້ມ ເຫັນບໍ່? ບໍ່ກິນກະຖິ້ມໄດ໋. ຫາກໂຕນ້ອຍມາບໍ່ໄດ້ຍັງ ໂຕນ້ອຍຫັ້ນ ນີ້ມັນຫາຍເດ້ ຫາຍເດ້ໂຕນີ້. ຕາຢ້ານເນາະ ມັນໃຫຍ່ກວ່າໝູ່. ຢ້ານມັນບໍ່ເຮັດຫຍັງດອກ ບໍ່ຄົບດອກ. ບໍ່ຄົບບໍ່? ບໍ່ຄົບ. ເອົາໃຫ້ມັນ ອັນນີ້ເປັນຖົງຫາ ໃຫ້ມັນລອດເອົາມືໂຕຈະແກະຫາ ເອົາໃຫ້ມັນຫັ້ນເດ. ເອົາໃຫ້ມັນເປັນຖົງເລີຍ ມັນໄປດອກໂຕນ້ອຍ ໄປຜູ້ດຽວ. ເອົາໃຫ້ໂລດໂຕນ້ອຍບັດນີ້. ໂອ້ຍ ໃຫ້ໂຕນ້ອຍ. ເອີ ໂຕນ້ອຍຫັ້ນ ມັນຢ້ານໂຕໃຫຍ່ ແມ່ນມາອີກເລີຍ. ບໍ່ທັນກັນຄືເກົ່າແຫຼະ. ບໍ່ຍາກດອກ ແກະຍື່ນໃສ່ມືເພິ່ນ ຈັບເອົາ ຈັບເອົາ. ມັນມານແລ້ວ ໂອ້ ບອກ ບໍ່ຂູດນະ ລົດເຈົ້າຈອດຢູ່. ມານບໍ່ໂຕນີ້? ແວ່ນກໍຈົນລອຍ ມານໝົດແລ້ວເດີແມ່ນີ້ ແຕ່ແວ່ນຍັງລອຍຢູ່. ແມ່ນໆ ໄປບ້ານທາດ ຈັບເນື້ອ ອອກໄປແຕ່ 1 ໂມງມື້ຄືນນີ້. ບິດໄປຊິ ອອກແຕ່ 1 ໂມງ ອອກມາແຕ່ເມືອງນອງ ຮອດເຊົ້ານີ້ ອັນນີ້ກັບແລ້ວ. ແວ່ກິນເຂົ້າຢູ່ຊຸຍ ຄິດວ່າຢູ່ເຮືອນລະຫາຊື້ເປັດກິນ. ມາຫາແວ່ນລົດ ມື້ແລງມາຊິເມືອ.